ເຮືອນຫຼັງນີ້ມີບໍ່ຄົນຢູ່ນີ້ເນາະ? ມີໄດ໋ ມີໄດ ໋. ໂອ້ ເຮັດຫຍັງອັນນີ້? ກິນເຫຼົ້າ ກິນເຫຼົ້າ. ໂອ້ຍ ໝູ່ລົດ ໝູ່ລົດໂສກເສົ້າ ນ້ຳຖ້ວມເຮືອນ. ແມ່ນແທ້ ແມ່ນແທ້. ເອົາວິກິດເປັນໂອກາດເນາະ. ປາໂຕ ພີ່ນ້ອງ ນີ້ ຄັນແມ່ນບໍ່ເຮັດອັນນີ້ກໍບໍ່ມີຜູ້ເຝົ້າເຮືອນ. ໂອ້ ໂຕແມ່ພຽງເຝົ້າເຮືອນ ບັດເມົາແລ້ວອັນນີ້. ບໍ່ ເມົາໄປນີ້ໄດ໋ ຈັ່ງລຸຍນ້ຳໄດ້ໄດ໋ ບໍ່ເມົາບໍ່ລຸຍນ້ຳບໍ່ໄດ້ໄດ໋ ໜາວ. ໂອ້ ໂຕມີຫຍັງຂອງແກ້ມນີ້? ນອນຄົນລະຂ້າງ. ເອົາ ນ້ຳໃຈເລັກໆນ້ອຍໆ. ໂອ້ ຂອບໃຈ ຂອບໃຈ. ເຖິງວ່ານ້ຳຊິຖ້ວມ ນ້ຳໃຈເຮົາຍັງບໍ່ຖ້ວມ. ໂອ້ ນ້ຳໃຈເລັກນ້ອຍ. ເບິດກວດນີ້ກໍ ຄ່ອຍເມົາມົວ. ແມ່ນແທ້ໆ ແມ່ນຄວາມເຈົ້າແທ້. ເຊີນ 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 ນິມົນ ນິມົນ ນິມົນ. ເບິດກວດນີ້ຫາກຊິຍາວຕໍ່ດອກ. ສະບາຍດີ ບັນຍາກາດຍາມເຊົ້າໆ ພີ່ນ້ອງ ບ້ານປົງ ເມືອງມະຫາໄຊ ແຂວງຄຳມ່ວນ. ຕອນນີ້ນ້ຳເຖິງຂັ້ນວິກິດແລ້ວ ພີ່ນ້ອງເອີຍ. ອັນນີ້ທາງເຂົ້າບ້ານເດີພີ່ນ້ອງ ທາງເຂົ້າບ້ານປົງໜັກແລ້ວຕອນນີ້. ຕອນນີ້ກໍທາງຂ້າພະເຈົ້າກັບທີມງານກໍພາ ດຽວມາເລາະເບິ່ງມໍເຕີໄຟພີ່ນ້ອງ ນ້ຳຂຶ້ນຫຼາຍ ແລ້ວກໍມາສຳຫຼວດເບິ່ງສາຍໄຟກັບ ເລີ່ມຊິຈຸນ້ຳລະ ຊິເຖິງຂັ້ນວິກິດແລ້ວພີ່ນ້ອງເອີຍ. ກະດານຂ່າວສານປະຈຳບ້ານ ເປັນຕະຫຼັງຄາພີ່ນ້ອງ. ເປັນຈັ່ງໃດເອີຍ? ດຽວ ຈະໄດ້ມາ ຈະໄດ້ມາ. ນີ້ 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 ຈະໄດ້ມາ ຈະໄດ້ມາ ລົງທ່າລົງ. ມາເບິ່ງສະພາບການຕົວຈິງ ໂອ້ຍ ໜັກຫຼາຍ. ບ້ານປົງ ເມືອງມະຫາໄຊເຮົາ ໂອ້ ໝໍ້ແປງກະມີຄວາມສ່ຽງສູງແລ້ວຕອນນີ້ກໍໄດ້. ຝົນກໍຕົກມາເລື້ອຍໆ ບໍ່ມີຢຸດເລີຍ ຝົນກໍໄດ້. ເຮືອນສອງຊັ້ນ ຊັ້ນລຸ່ມ ຮຽບຮ້ອຍແລ້ວພີ່ນ້ອງ ສະບາຍເນາະ ບໍ່ໄດ້ໃຊ້ຫ້ອງນ້ຳຢູ່ເທິງເລີຍຕິ. ຫຍັບຂຶ້ນແລ້ວບໍ່ນີ້ ມໍເຕີໂຕນີ້? ຂຶ້ນອີກຈັກແມັດໜຶ່ງກໍ ໂອ້ ຮຽບຮ້ອຍເລີຍ. ເສັດ ເສັດ ເສັດ. ໂອ້ ໜັກແລ້ວເນາະ ເຮືອນໃນບ້ານເນາະ ໜັກແລ້ວເນາະ. ອີກປະມານ 50 ເຊັນນີ້ ຫາທາງໄປແລ້ວນີ້. ໂອ້ ໜັກຫຼາຍພີ່ນ້ອງທາງພີ້. ນອນຟັງສຽງນ້ຳເລີຍເນາະ ແຕ່ລະມື້ເນາະ. ບໍ່ໄດ້ໄປນອນເລີຍນະ. ນອນກໍບໍ່ຫຼັບບໍ? ຢ້ານ. ຈັບ ແຖວນີ້ກໍແມ່ນໃຈກາງຂອງໝູ່ບ້ານ. ໂອ້ ໜັກຫຼາຍ. ໂອ້ ໄຫຼເບິດເນາະ ໄມ້ເນາະ ໄມ້ເສົານີ້. ເຂົ້າໄປເບິ່ງວັດກ່ອນເດີ. ອໍ ພີ່ນ້ອງ ບ່ອນໂກດັງເກັບຖ່ານກະໄດ້ຍົກຍ້າຍຂຶ້ນທີ່ສູງລະ. ເປັນຈັ່ງໃດ ເປັນຈັ່ງໃດ? ແຖວນີ້ຖ້ວມໜັກ. ມໍເຕີໄຟກະຊິປະມານຢູ່ແມັດໜຶ່ງກະເຖິງແລ້ວນີ້. ແຖວນີ້ກະໜັກເບິດແຖວແຄມເຊ. ເປັນຈັ່ງໃດ ເປັນຈັ່ງໃດ? ໂອ້ຍ ໜັກເນາະ. ໂຮງຮຽນປະຖົມສົມບູນ ບ້ານປົງ ເມືອງມະຫາໄຊ. ສະພາບການຕອນນີ້ກະເຂົ້າເຄິ່ງແລ້ວພີ່ນ້ອງ. ໂຮງຮຽນຊັ້ນດຽວ ໜ້າຈະເຄິ່ງກັງຂາແລ້ວ. ໄປເບິ່ງເລີຍເນາະ ເຂົ້າເບິ່ງຈະເປັນກະດານ ກະດານ. ເອົາເບິ່ງໂຮງຮຽນ ເອົາເບິ່ງກະດານກ່ອນເດີພີ່ນ້ອງເດີ ວ່າມັນເປັນໄມ້ອັດ ຫຼືວ່າເປັນນັ້ນ ເປັນຢາງ. ໂອ້ ໄມ້ອັດໃດ. ໄມ້ອັດນີ້ໄດ້ຍ້າຍເດ້ ໄມ້ອັດນີ້. ໂຮງຮຽນກໍຖ້ວມແລ້ວພີ່ນ້ອງເອີຍ. ໂອ້ ກຳລັງຍ້າຍກະດານພີ່ນ້ອງ. ເຖິງຂັ້ນວິກິດແລ້ວ ຕອນນີ້ກໍໄດ້ ນ້ຳຊິຖ້ວມກະດານແລ້ວ. ບໍ່ຍ້າຍບໍ່ໄດ້ ກະດານເປັນໄມ້ອັດ. ຈານເພັດເປັນຜູ້ນຳພາມື້ນີ້ກໍໄດ້. ຫ້ອງນີ້ເຮົາກໍໄວ້ແລ້ວລະສີ່ແຜ່ນ ອັນນີ້ເປັນແຜ່ນສຸດທ້າຍ. ໂອເຄ ໂອເຄ ໂອເຄ. ມັນຄືຊິບໍ່ມີອັນຄື້ນຫຍັງມາອັນກະທູ້ຕິເນາະ. ບໍ່ ມັນຜ່ານີ້ບໍ່ໄດ້ເນາະ. ຢ້ານເນາະ. ລົງມັນກໍມີຮູອອກເດ້. ມັດເຫັນນະ. ຢູ່ໃສເຊືອກຊະ? ບໍ່ມີເຊືອກ. ໃສ ມີບໍ່ເຊືອກເນາະ? ຫົກຄົນມາຍໍ ຍໍຂຶ້ນຫົວແຈກ. ມັດລົງ ລົງເລີຍ ພູດຽວມັນ. ມາເບິ່ງເຮືອຊ່ວງພີ່ນ້ອງ ພ້ອມທີ່ຈະລົງແຂ່ງແລ້ວ ນ້ຳຂຶ້ນມາເຖິງແລ້ວ ນ້ຳຂຶ້ນມາເຖິງເຮືອແລ້ວ. ເບິ່ງອີກຈັກໜ້ອຍກ່ອນເນາະ ຈະມາຍ້າຍເນາະ. ເທື່ອວ່ານ້ຳ ເບິດມື້ນະ. ມື້ພະເຮົາສູ້ອອກໄດ້ແລ້ວ ພະເຮົາຍ້າຍອອກ ຍ້າຍໄປຜູກລ່ອງໄວ້. ຍ້າຍແລ້ວມັດລ່ອງມັນຈະໂລ່ງໆໂລດ. ອັນນີ້ເວລາມັນຂຶ້ນມັນເຕັກໄມ້ເຕັກຫຍັງມັນດ້ຽວ. ເອົາ ເວລານ້ຳທັ່ງເດ້ ນ້ຳທັ່ງເທື່ອມັນກໍ ນ້ຳທັ່ງ ຕຳຊ້າຍຕຳຂວາເລີຍ. ບໍ່ພ້ອມຍ້າຍເຮືອຊ່ວງ ເບິ່ງກ່ອນ ຕິດຕາມສະຖານະການນີ້ກ່ອນ. ມໍເຕີນີ້ກໍຍັງປະມານແມັດປາຍໜ້ອຍໜຶ່ງ. ໂອ້ ແຖວນີ້ນ້ຳໄຫຼເນາະ ວິກິດຢູ່ນີ້. ໃຜວະ? ງານຫຼັງນີ້ກໍວິກິດຫຼາຍແລ້ວ ຫຼັງນີ້ກໍໄດ້ ອີກປະມານແມັດໜຶ່ງທາງຕັ້ງກໍລິບກະ ບໍ່ແນ່ໃຈວ່າຄົນຊິຢູ່ເຮືອນຈັກບໍ່ເນາະນີ້ເນາະ. ເຮືອນຫຼັງນີ້ມີບໍ່ຄົນຢູ່ນີ້ເນາະ? ມີໄດ໋ ມີໄດ໋. ໂອ້ ເຮັດຫຍັງອັນນີ້? ກິນເຫຼົ້າ ກິນເຫຼົ້າ. ໂອ້ຍ ໝູ່ລົດ ຈະເດີນຍ້າຍແຫຼະ. ໝູ່ລົດໂສກເສົ້າ ນ້ຳຖ້ວມເຮືອນ ເອົາວິກິດເປັນໂອກາດເນາະ. ປາໂຕ ພີ່ນ້ອງ ນີ້ ຄັນແມ່ນບໍ່ເຮັດອັນນີ້ກໍບໍ່ມີຜູ້ເຝົ້າເຮືອນ. ໂອ້ ໂຕແມ່ພຽງກໍເຝົ້າເຮືອນ ບັດເມົາແລ້ວອັນນີ້. ບໍ່ ເມົາໄປນີ້ໄດ໋ ຈັ່ງລຸຍນ້ຳໄດ້ໃດ໋ ບໍ່ເມົາບໍ່ລຸຍນ້ຳບໍ່ໄດ້ໃດ໋ ໜາວ. ໂອ້ ໂຕມີຫຍັງຂອງແກມນີ້ ມີຫຍັງຂອງແກມ? ກໍແລ້ວ ຫາຈິລໍ ຈິລໍບອກປະງັກໄປເອົາຈິລໍຢູ່ເສື້ອ ເອົາລາວກໍບໍ່ໄຫວນີ້. ບໍ່ ຮະ? ໄປໃສກໍບໍ່ໄດ້. ຮະ? ເອີ ໄປໃສກໍບໍ່ໄດ້. ທີ່ໃດ? ບໍ່ເອົາດຽວ. ຮະ? ມື້ນີ້ມາໃສນີ້? ໄປແລ້ວໃກ້ກໍໄດ້ ຫວຽດນາມເມືອຕ້ອນຕົວດອກ ບໍ່ຍັງແລຕົວໃດ. ບັນຍາກາດມື້ນີ້ຫາຍາກເລີຍເນາະ ແທບບໍ່ຢາກມີພຸ້ນແຫຼະນີ້ 10 ປີມີເທື່ອໜຶ່ງ. 5 ປີ 6 ປີເລີຍ ບໍ່ຕ້ອງຖືກ ຫຼິ້ນນ້ຳນະ. ບໍ່ ຈະໄປຖືກໃດ ໂຕໄປຂາຍແລ້ວໄມ້ໂຕຫາ ຍັງນະ ໂທຫາແລ້ວນະ. ເບິ່ງ ເອົາຂອງຕ້ອນນີ້ກ່ອນ. ຂອງຕ້ອນພີ່ນ້ອງເອີຍ ນີ້ ໂອ້ ມີແຕ່ນ້ຳ ບໍ່ມີແນວເຢັນ ອັນນີ້ບໍ່ມີອັນຂອງແກ້ມ ອັນນີ້. ໝາຕົວໜຶ່ງ ໝາຕົວໜຶ່ງນອນຄົນລະຂ້າງ. ເອົາ ນ້ຳໃຈເລັກໆນ້ອຍໆ. ໂອ້ ຂອບໃຈ ຂອບໃຈ. ເຖິງວ່ານ້ຳຊິຖ້ວມ ນ້ຳໃຈເຮົາຍັງບໍ່ຖ້ວມ. ນ້ຳໃຈເລັກນ້ອຍ. ເອີ ເບິດກວດນີ້ກໍ ຄ່ອຍເມົາມົວ. ເອີ ແມ່ນແທ້ໆ ແມ່ນຄວາມເຈົ້າແທ້. ເຊີນ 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 ນິມົນ ນິມົນ ນິມົນ. ເບິດກວດນີ້ຍັງຊິຍາວຕໍ່ດອກ. ເອີ ວ່າມີໝາຕົວໜຶ່ງຍັງຢູ່ພໍໄດ້. ບໍ່ມີບໍ່ໝາຕາຍຈາກນ້ຳແຖວນີ້ບໍ່? ຍັງ ມັນນອນຢູ່ເທິງ ມັນນອນຢູ່ເທິງ. ຍັງໄດ້ບໍ່ນີ້ 20 ເຊັນນີ້? ອໍ ລົງ 5 ເຊັນ 3 ນິ້ວພີ່ນ້ອງ 3 ນິ້ວ 3 ນິ້ວກໍຮຽບຮ້ອຍແລ້ວນີ້. ເອີ ນີ້ຂຶ້ນແຮງຢູ່ໄດ໋ມື້ນີ້ກໍໄດ້ພຸ້ນ. ລະວັງໄດ໋ເຮີ້ຍ ນັ່ງກິນເຫຼົ້າໄປກິນເຫຼົ້າມາວ່າກົ້ນຊຸ່ມໄດ໋ເຮີ້ຍ. ຢ້ານຖ້ວມເນາະນີ້ເນາະ ເພື່ອຕອນແລງຢ້ານຖ້ວມນີ້ເນາະ. ຮຽບຮ້ອຍ ຮຽບຮ້ອຍ. ມັນຍັງມີບໍ່ ມີທັງໝາເນາະ ລູກອ່ອນ ມີທັງຈັ່ງໃດ. ເອີ ປີ້ງລູກມັນບໍ່ໄດ້ ໄປຕົ້ມ ຕົ້ມລູກມັນສູດນ້ຳບໍ່ໄດ້ເວີຍ. ກະໄດເພິ່ນກໍເອົາຂຶ້ນ ຄັນບໍ່ຂຶ້ນມັນຈະມັນໄຫຼ ກະໄດເງິນໃຫຍ່ພຸ້ນແຫຼະນີ້. ອັນນີ້ແມ່ນຈຸດໃຈກາງຂອງບ້ານເລີຍພີ່ນ້ອງນີ້ ນີ້ ຕົວໜ້າກໍເປັນໝໍ້ແປງໃຫຍ່ປະຈຳບ້ານ ເພິ່ນກໍຍົກລະດັບຂຶ້ນສູງ ແຕ່ວ່າມໍເຕີນີ້ເດີ ມັນຍັງປະມານ 50 ເຊັນ 60 ເຊັນ. ຖ້າຂຶ້ນໃນມື້ນີ້ເບິດມື້ ມື້ອື່ນອີກ ຖ້າວ່າຝົນຍັງຕົກ ນ້ຳບໍ່ມີທ່າທີຊິແຫ້ງນີ້ ຄິດວ່າໄຟອາດຈະໄດ້ປິດ ດຳເນີນການຕໍ່ບໍ່ໄດ້. ມື້ນີ້ກໍບໍ່ສົມຈິດກໍຊິມາຖ່າຍຮູບ ເພື່ອແຈ້ງໃຫ້ທາງທີມງານໄຟຟ້າເພິ່ນໄດ້ຮັບຮູ້ເນາະວ່າ ນ້ຳຂຶ້ນຮອດໃສແລ້ວ ເຖິງຂັ້ນວິກິດພຽງໃດແລ້ວ ໃນໝູ່ບ້ານຂອງເຮົາເນາະພີ່ນ້ອງ ເພາະວ່າໄຟກັບນ້ຳມັນໄປກັນບໍ່ໄດ້ແລ້ວ.